ໄດ້ມີພິທີເຊັນສັນຍາໂຄງການກໍ່ສ້າງສູນບໍລິການສຸຂະພາບ ແລະ ສູນການຄ້າ NDP ມູນຄ່າການກໍ່ສ້າງທັງໝົດປະມານ 33 ລ້ານໂດລາສະຫະລັດ. ພິທີເຊັນສັນຍາໂຄງການກໍ່ສ້າງສູນບໍລິການສຸຂະພາບ ແລະ ສູນການຄ້າ NDP ຢູ່ວິທະຍາເຂດດົງໂດກ ລະຫວ່າງວິສາຫະກິດຫຸ້ນສ່ວນພັດທະນາມະຫາວິທະຍາໄລແຫ່ງຊາດຈຳກັດ ແລະ ກຸ່ມບໍລິສັດລົງທຶນກໍ່ສ້າງຫູໜານ, ບໍລິສັດຊິງໂນຫູໜານພັດທະນາ ແລະ ວິສາຫະກິດສາກົນຈຳກັດ ຈາກສາທາລະນະລັດປະຊາຊົນຈີນ ຈັດຂຶ້ນໃນວັນທີ 19 ມີນາ 2026 ທີ່ສຳນັກງານກຸ່ມບໍລິສັດພົງສະຫວັນຈຳກັດ ທີ່ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການລົງນາມກັນລະຫວ່າງທ່ານ ຄອນພະຈັນ ໄຊຍະສຸກ ຜູ້ອຳນວຍການໃຫຍ່ວິສາຫະກິດຫຸ້ນສ່ວນພັດທະນາມະຫາວິທະຍາໄລແຫ່ງຊາດຈຳກັດ ແລະ ທ່ານ ຊູເຫີ ຜູ້ຈັດການໂຄງການບໍລິສັດຊີໂນຫູໜານພັດທະນາ ແລະ ວິສະວະກຳສາກົນຈຳກັດ. ໃຫ້ກຽດເຂົ້າຮ່ວມໃນພິທີມີທ່ານນາງ ສະຫວັນພອນ ພົງສະຫວັນ ຄະນະຂາຫຸ້ນກຸ່ມບໍລິສັດພົງສະຫວັນ, ມີບັນດາຜູ້ຖືຫຸ້ນຫຼັກ ພ້ອມດ້ວຍຄະນະບໍລິຫານງານ, ພະນັກງານວິຊາການຂອງບໍລິສັດທັງສອງຝ່າຍເຂົ້າຮ່ວມ. ໃນພິທີເຊັນສັນຍາໃນຄັ້ງນີ້ ຈະເປັນບາດກ້າວທີ່ສຳຄັນໃນການປະກອບສ່ວນພັດທະນາເສດຖະກິດສັງຄົມ, ສ້າງສາຍພົວພັນທາງດ້ານການລົງທຶນລະຫວ່າງສອງຊາດ ລາວ-ຈີນ, ຖືເປັນກະແຈທີ່ສຳຄັນໃນການພັດທະນາພື້ນຖານໂຄງລ່າງ, ຍົກສູງດ້ານການສຶກສາ ແລະ ສາທາລະນະສຸກໃຫ້ທັນສະໄໝ, ເສີມສ້າງສາຍພົວພັນທາງດ້ານວັດທະນະທຳສັງຄົມ, ການຮ່ວມມືດ້ານຍຸດທະສາດລະຫວ່າງພາກລັດ ແລະ ພາກເອກະຊົນ ແລະ ຄູ່ຮ່ວມພັດທະນາທີ່ມີປະສົບການສູງຈາກສາທາລະນະລັດປະຊາຊົນຈີນ. ໂຄງການໃນຄັ້ງນີ້ຖືວ່າມີມູນຄ່າການລົງທຶນ 33 ລ້ານໂດລາສະຫະລັດ ເພື່ອສະໜັບສະໜູນແຜນການພັດທະນາໃນອະນາຄົດ, ແນໃສ່ສົ່ງເສີມດ້ານຂະແໜງການສຶກສາ ແລະ ສາທາລະນະສຸກໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝ, ໂດຍຈະສຸມໃສ່ໃນການສ້າງສິ່ງອຳນວຍຄວາມສະດວກແບບຄົບວົງຈອນ ເປັນຕົ້ນ ສູນບໍລິການສຸຂະພາບ, ວິທະຍາໄລພະຍາບານ, ສູນຝຶກອົບຮົມດ້ານການສຶກສາ, ສູນດູແລຜູ້ສູງອາຍຸ, ຫໍພັກນັກສຶກສາ, ສູນບໍລິການກາຍະກຳ, ສູນການຄ້າ ແລະ ການບໍລິການອື່ນໆທີ່ທັນສະໄໝ, ໂດຍພາຍໃຕ້ການຊີ້ນຳນຳພາ ແລະ ສະໜັບສະໜູນຈາກພາກລັດ, ຄະນະອຳນວຍການມະຫາວິທະຍາໄລແຫ່ງຊາດ ພ້ອມດ້ວຍຄູ່ຮ່ວມພັດທະນາຈາກວິສາຫະກິດຫຸ້ນສ່ວນ NDP ແລະ ບໍລິສັດຊີໂນຫູໜານພັດທະນາຈຳກັດ ໄດ້ໃຫ້ຄຳໝັ້ນສັນຍາວ່າ ຈະຮ່ວມມືກັນຢ່າງໃກ້ຊິດໃນການຄົ້ນຄວ້າ ແລະ ພັດທະນາແຜນງານໃຫ້ປາກົດຜົນເປັນຈິງ ເພື່ອເປັນການບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້ໃຫ້ມີປະສິດທິຜົນສູງສຸດ. ສຳລັບໄລຍະເວລາໃນການກໍ່ສ້າງ ແມ່ນໃນເດືອນເມສາ 2026 ນີ້ເປັນຕົ້ນໄປ ແລະ ຈະເລີ່ມມີການລົງມືກໍ່ສ້າງ, ເຊິ່ງຄາດວ່າຈະມີການສຳຫຼວດການກໍ່ສ້າງ, ເຊິ່ງຄາດຄະເນໂຄງການໃນຄັ້ງນີ້ຈະສຳເລັດສົມບູນແມ່ນໃນໄລຍະປີ 2028.